ໃນວັນທີ 3 ເມສາທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມເບີ 2 ຫ້ອງວ່າການເມືອງໄຊຈຳພອນ ໄດ້ເປີດກອງປະຊຸມສະຫຼຸບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳ 3 ເດືອນຕົ້ນປີ 2025 ແລະ ວາງທິດທາງແຜນການ 3 ເດືອນໃນຕໍ່ໜ້າ, ໂດຍພາຍໃຕ້ການເປັນປະທານຂອງທ່ານ ໄກສອນ ຈັນສີນາ ເລຂາຄະນະບໍລິຫານງານພັກເມືອງໄຊຈຳພອນ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ກອງຮ້ອຍທະຫານຊາຍແດນ 252, 257 ແລະ ພາກສ່ວນວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຍັງໄດ້ຮັບຟັງການລາຍງານໂດຍຫຍໍ້ສະພາບການຜົນເດັ່ນໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບປະຈຳ 3 ເດືອນຕົ້ນປີ 2025 ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ ໃຫ້ປະທານ ແລະ ຄະນະກຳມະການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງໄດ້ຮັບຮູ້. ເຊິ່ງໃນໄລຍະຜ່ານມາ ເມືອງໄຊຈຳພອນແມ່ນມີຄວາມສະຫງົບໂດຍພື້ນຖານ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ພະນັກງານສະມາຊິກພັກຕະຫຼອດຮອດປະຊາຊົນບັນດາເຜົ່າ ແມ່ນມີແນວຄິດໜັກແໜ້ນ, ເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ປະຕິບັດຕາມລະບຽບກົດໝາຍຂອງລັດ, ຕັ້ງໜ້າປະຕິບັດສອງໜ້າທີ່ຍຸດທະສາດ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນທົ່ວປວງຊົນຢ່າງຮອບດ້ານ ແລະ ສຸມໃສ່ຈັດຕັ້ງປະຕິບັດສອງວາລະແຫ່ງຊາດ, ລົງເຜີຍແຜ່ເຊື່ອມຊຶມໃຫ້ພໍ່ແມ່ປະຊາຊົນໃນທົ່ວເມືອງໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ຫຼັງຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ປະກອບຄຳຄິດເຫັນຕໍ່ກັບວຽກງານຂົງເຂດຄວາມຮັບຜິດຊອບຂອງຕົນ ໃສ່ເນື້ອໃນບົດສະຫຼຸບທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດໃຫ້ຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງ. ມາໃນຕອນທ້າຍຂອງກອງປະຊຸມ, ປະທານຍັງໄດ້ເນັ້ນໜັກຕໍ່ຄະນະກຳມະການວຽກງານກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງເພີ່ມທະວີເອົາໃຈໃສ່ຕໍ່ວຽກງານແກ້ໄຂບັນຫາສີເຖື່ອນ ເປັນຕົ້ນແມ່ນ ຄົນເຖື່ອນ, ອາວຸດເຖື່ອນ, ລົດເຖື່ອນ, ຄ້າຂາຍເຖື່ອນ, ແກ້ໄຂບັນຫາການຈັບຈອງດິນຂອງປະຊາຊົນ, ສືບຕໍ່ລົງເຄື່ອນໄຫວສ້າງ ແລະ ປະກາດນຳຮ່ອງບ້ານປ້ອງກັນສູ້ຮົບຕິດລ້ຽນໃຫ້ນັບມື້ນັບເພີ່ມຂຶ້ນ, ເຂັ້ມງວດໃນການແກ້ໄຂບັນຫາການຂຸດຄົ້ນແຮ່ທາດທີ່ບໍ່ຖືກຕ້ອງຕາມລະບຽບຫຼັກການ, ຕ້ານສະກັດກັ້ນບັນຫາໄຟໄໝ້ລາມປ່າ, ການລັກລອບຕັດໄມ້ ແລະ ເອົາໃຈໃສ່ປ້ອງກັນເວນຍາມໃນໄລຍະປີໃໝ່ລາວນີ້ ໃຫ້ສັງຄົມມີຄວາມສະຫງົບປອດໄພ, ຮັບປະກັນໃຫ້ໄດ້ 100 ສ່ວນ 100.